ມື້ນີ້ເຫັນດຣາມາກ່ຽວກັບການຕໍ່ປີ້ເທິງລົດເນາະ ດຽວຊິມາອະທິບາຍຄ່າວໆ. ມື້ນີ້ຈະບໍ່ເວົ້າແບບເປັນທາງການເດີ ເວົ້າກ່ອນນອນ. ຄືການຕໍ່ປີ້ຢູ່ເທິງລົດຫັ້ນແມ່ນບໍ່ມີບ່ອນນັ່ງ ໃຫ້ເຂົ້າໃຈນຳກັນເດີ. ຄຳວ່າຕໍ່ປີ້ ເຂົາວ່າ ໄປຕໍ່ປີ້ເທິງລົດເອົາ ແມ່ນບໍ່ມີບ່ອນນັ່ງເລີຍ ເຂົ້າໃຈ ແຕ່ວ່າໄດ້ຈ່າຍເງິນເຕັມຈຳນວນເດີ. ເປັນຫຍັງຄືເປັນຈັ່ງຊັ້ນ? ກໍຄື ຕົວຢ່າງ ວຽງຈັນ, ວັງວຽງ, ຫຼວງພະບາງ ສາມສະຖານີເນາະ. ວຽງຈັນກ່ອນ ແລ້ວກະມາວັງວຽງ ແລ້ວກະມາຫຼວງພະບາງ. ມີຄົນຊື້ປີ້ແຕ່ວັງວຽງ ຂຶ້ນແຕ່ວັງວຽງຫັ້ນນະ ຊື້ປີ້ວັງວຽງມາຫຼວງພະບາງຫັ້ນເຕັມໝົດເລີຍ. ຜູ້ໃດກໍຊື້ວັງວຽງຫຼວງພະບາງ ວັງວຽງຫຼວງພະບາງ ແລ້ວເຮັດໃຫ້ວັງວຽງຫາວຽງຈັນນະ ມີບ່ອນວ່າງ ບໍ່ມີຄົນຂີ່. ເວົ້າງ່າຍໆວ່າມັນວ່າງ ບ່ອນນັ່ງມັນວ່າງ ມັນບໍ່ໄດ້ເຕັມ. ການທີ່ຈະຊື້ປີ້ແຕ່ວຽງຈັນຫາຫຼວງພະບາງພັດເຕັມ ເພາະຫຍັງ? ກໍຂຶ້ນແຕ່ວັງວຽງໝົດແລ້ວເດ. ວັງວຽງຫາຫຼວງພະບາງມັນເຕັມ ແລ້ວກໍເຮັດໃຫ້ຊື້ບໍ່ໄດ້ ກໍເລີຍສາມາດຊື້ໄດ້ວຽງຈັນຫາວັງວຽງ. ແລ້ວກົດລະບຽບຕົວໜຶ່ງຂອງຢູ່ເທິງລົດຫັ້ນກໍຄື ຕົວຢ່າງເຈົ້າຊື້ແຕ່ວຽງຈັນຫາວັງວຽງ ແລ້ວຢາກໄປຫຼວງພະບາງເລີຍ ແຕ່ບໍ່ມີບ່ອນນັ່ງ ເຈົ້າຍອມບໍ່? ຄັນຍອມແລ້ວກະຈ່າຍເງິນຢູ່ເທິງລົດ ອໍ ສາມາດ ແຕ່ວ່າບໍ່ມີບ່ອນນັ່ງ ໄດ້ຢືນເອົາຊີ້ນະ ປະມານນີ້ ເພື່ອເລີຍ. ແລ້ວບາງຄົນວ່າ ຄົນເຕັມ ລົດເຕັມແລ້ວເປັນຫຍັງຄືຮັບຢູ່? ມັນບໍ່ແມ່ນຮັບເດີ ໂຕນີ້ນະ ບໍ່ແມ່ນເຂົາຮັບເດີ. ຄືຕົວຢ່າງ ຂ້ອຍຊິໄປຫຼວງພະບາງ ແຕ່ວ່າຂ້ອຍຊື້ປີ້ຮອດແຕ່ວັງວຽງ ຂ້ອຍຊິຕໍ່ເທິງລົດເອົາ ຂ້ອຍຍອມຢືນຊີ້ ຫຼືເຈົ້າຊິຄິດຈັ່ງໃດ? ໂອ້ ເຈົ້າຊິໄລ່ເຂົາລົງນະ ລົງວັງວຽງນະ ປີ້ເຈົ້າຮອດໃສລົງຫັ້ນແມ ຫັ້ນແມ ຊີ້ເດີ. ກົດລະບຽບຖືກແທ້ໆ ຕາມຖືກຕ້ອງແທ້ໆ ກໍປະມານນັ້ນແຫຼະ. ເຈົ້າຊື້ຮອດວັງວຽງຊື່ໆນະ ເຈົ້າລົງແມ ຊີ້ເດີ ໄລ່ເຂົາລົງເສຍ. ມັນກະເນາະ ສະດຳໂພດບໍ? ກະບໍ່ຢາກໃຫ້ດຣາມາຫັ້ນນະ ເພາະວ່າກົດລະບຽບໂຕນີ້ຢູ່ຈີນມັນກະມີມາດົນແລ້ວ ເປັນນຳອາດຈະຄົນລາວເຮົາອາດຈະບໍ່ທັນລຶ້ງເທື່ອ ແຕ່ຄ່ອຍໆຮຽນຮູ້ກັນໄປ. ບາງຄົນກະຫາກໍມີເດ້ ບາງຄົນກໍບໍ່ເຄີຍຊື້ປີ້ຕໍ່ຈັກເທື່ອເດ້ ບາງຄົນຊື້ປີ້ຈຳເລີຍຊີ້ນະ ເຄີຍຊື້ແຕ່ວຽງຈັນຫາຫຼວງພະບາງ ວຽງຈັນຫາຫຼວງພະບາງເລີຍ ແຕ່ບັງເອີນໄດ້ຕໍ່ມື້ນັ້ນຊີ້ກະບໍ່ເຂົ້າໃຈກໍມີ. ກໍຍ້ອນຄວາມບໍ່ເຂົ້າໃຈ ສະນັ້ນກໍມາຮຽນຮູ້ໄປນຳກັນເນາະ. ບາງອັນບໍ່ເຂົ້າບໍ່ແຈ້ງກໍຖາມກໍໄດ້ ຖາມຊັ້ນກໍໄດ້ ແຕ່ບາງອັນກໍຢາກໃຫ້ຄິດໃນຈິນຕະນາການນະ. ຖ້າເຮົາເປັນຜູ້ປະກອບການ ຂ້ອຍວ່າມີອັນໂຕກົດລະບຽບໂຕນີ້ກໍດີເດ້. ມັນຈຳເປັນເດ້ ບາງຄົນຈຳເປັນແທ້ໆ ຄືບາງເທື່ອເຂົາກໍຈຳເປັນແບບຊື້ແທ້ໆ ມັນບໍ່ມີປີ້ກໍຈຳເປັນຊີ້ນະ. ອໍ ຊື້ຮອດແຕ່ວັງວຽງຫັ້ນກໍໄດ້ ເອົ້າ ຊີ້ນະ ແຕ່ຢືນເອົາ ຍອມຢືນຊົ່ວໂມງໜຶ່ງຮອດຫຼວງພະບາງ ຍອມຈຳເປັນຊີ້ນະ. ຖ້າບໍ່ຈຳເປັນແທ້ໆກໍບໍ່ ແລ້ວບາງຄົນກໍມີດຣາມານູ້ນນີ້ນັ້ນ. ຫຼືຈັ່ງໃດ ພວກເຈົ້າມີວິທີແກ້ ເຈົ້າຄິດວ່າຊິແກ້ຈັ່ງໃດ? ແລ້ວບາງ ແຕ່ວ່າຢ່າສູ່ວ່າເພີ່ມຖ້ຽວລົດເດ້ ເພີ່ມຈົນອັດຄາຣາເບວແລ້ວດຽວນີ້ ພວກຂ້ອຍກໍອີ່ຕາຍແລ້ວ. ເຂົາອັນລົດຢູ່ລາວມີແຕ່ຫ້າຄັນໜຶ່ງເນາະ. ເພີ່ມ 10 ປາຍຖ້ຽວແລ້ວລ່າສຸດຕອນນີ້ນະ ຕໍ່ແລ້ວຍັງກັບໄປ ແລ້ວກໍຂີ່ມາຮັບອີກ ມັນຍັງບໍ່ພໍ. ຄືວ່ານະ ເຂົ້າໃຈວ່າຊ່ວງນີ້ມັນຊ່ວງໄຮຊີຊັນ ຄັນຊ່ວງໂລຊີຊັນກໍປີ້ກໍເຫຼືອເອົາເຟີ້ເລີຍ ກໍບໍ່ນັ່ງ ບາງເທື່ອຂຶ້ນຄືເໝົາລົດ ຄືເໝົາຕູ້ໜຶ່ງເລີຍ ບໍ່ມີຄົນຂຶ້ນ. ແຕ່ກໍວ່າຊ່ວງນີ້ມັນໄຮຊີຊັນ ພະຍາຍາມ ກໍຢາກໃຫ້ທຸກຄົນໄດ້ໄປນຳກັນໝົດແຫຼະ. ກະຕາມນີ້ແຫຼະ ເຂົ້າໃຈນຳກັນເນາະ. ກ່ອນຊິນອນກໍເລີຍແບບມາຝອຍໜ້ອຍໜຶ່ງ ຢ່າມາດຣາມາເດີ. ບໍ່ຄ່ອຍຖືກກັບດຣາມາປານໃດ ທັອກຊິກໂພດນະ. ບາງອັນກໍຄິດໜ້ອຍໜຶ່ງຊີ້ນະ ຄອມເມັນອີ່ຫຍັງກໍໄດ້ ຄິດແດ່ຫັ້ນນະ. ບາງຄົນກໍເອົາແຕ່ອາລົມຕົວເອງ ເອົາແຕ່ຕາມໃຈຕົວເອງນີ້ນະ. ບາງອັນມັນບໍ່ໄດ້ໃຈເຈົ້າໝົດທຸກຢ່າງຊີ້ນະ. ເຮົາວ່າ ຫຼາຍຄົນຫຼາຍຄວາມຄິດເນາະ. ບາງຄົນກໍມີແຕ່ຈົ່ມ ແຕ່ວ່າຖ້າດີແທ້ແມ່ນຄິດວິທີແກ້ຊ່ວຍກັນຈະດີກວ່າ. ວ່າຄວນແກ້ຈັ່ງໃດ ແນະນຳຈັ່ງໃດ ປະມານນີ້ບໍ່ ດີບໍ່. ອັນບາງອັນກໍບໍ່ຮູ້ ບາງຄົນກໍບໍ່ຮູ້ ເຂົາກໍເຂົ້າໃຈໄປແນວໃໝ່. ປະມານນີ້ເນາະ. ຝັນດີເດີ. ດຽວນີ້ຢູ່ເມືອງເຟືອງ ກຽມຈະນອນແລ້ວ. ດຽວມື້ອື່ນຊິໂຊວິວເມືອງເຟືອງງາມໆໃຫ້ເບິ່ງ. ແລ້ວກະສິ່ງທີ່ເວົ້າກ່ອນນອນ. ອັນຜູ້ໃດຮູ້ສຶກວ່າຕົວເອງຊິໄດ້ຕໍ່ປີ້ຫັ້ນນະ ອັນຊື້ຕັ່ງພັບໄວ້ກໍດີ. ຂ້ອຍເຫັນອັນອາກົງອາມ່າເຂົາເຈົ້າເຮັດຈັ່ງຊັ້ນ ກໍມີຕັ່ງພັບນ້ອຍໆຫັ້ນນະ ພົກຕິດໂຕໄປນຳຕອນຊ່ວງເດີນທາງ ຊ່ວງໄຮຊີຊັນນີ້ກໍໂອເຄໄດ້ ພໍໄດ້ນັ່ງໜ້ອຍໜຶ່ງ.